ຫຍັງເນາະບາດ? ໄຂ່ ເອົາຊື້ຊອຍໄຂ່ກໍແລ້ວກັນ. ຈ້າ. ໄມ້ເທົ່າໃດເກາະ? ໄມ້ລະ 10. ໄມ້ລະ 10 ພັນ. ທຸກຢ່າງ 10 ພັນເດີ. ອ່ະ ກໍບໍ່ເວົ້າຊັກຊ້າເສຍເວລາ ພໍ່ແມ່ພີ່ນ້ອງເອີຍ ກໍຊິໄດ້ມອບເງິນໃຫ້ທາງບ່າວຊຽງເລີຍເນາະ ເປັນເງິນຈຳນວນ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນົນບ້ານປ່າອີກແລ້ວ ພີ່ນ້ອງເອີຍ. ມາພົບມາພໍ້ສາວນົນມື້ນີ້ເນາະ ກໍຊິບໍ່ໄດ້ຍິນສຽງແດ່ເດີ ພໍ່ແມ່ພີ່ນ້ອງເອີຍ ສຽງລົບກວນແດ່ເນາະ ວ່າຕອນນີ້ກໍທາງສາວນົນກໍຢູ່ແຖວເຊໂນ ປ້ຳ ປຕທ ປີ້ງໄກ່ໃຫຍ່ເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະລະຫວ່າງນັ່ງລໍທາງບ່າວຊຽງເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ກະມີທາງແມ່ໃຈດີເພິ່ນເນາະ ທີ່ວ່າມອບໝາຍວຽກງານໃຫ້ທາງສາວນວນເປັນສະພານບຸນໃຫ້ຕໍ່ທາງບ່າວຊຽງເນາະ ໃຫ້ກັບຄອບຄົວໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ກໍຖືວ່າດົນນານແລ້ວລະ ພໍ່ແມ່ພີ່ນ້ອງເອີຍ. ກໍຖືວ່າມື້ນີ້ກໍມີໂອກາດນັດໝາຍກັນເຈີກັນຢູ່ນີ້ເນາະ ເພາະວ່ານັດໝາຍບ່າວຊຽງນີ້ຮອບທີສາມ ພໍ່ແມ່ພີ່ນ້ອງເອີຍ. ກໍຄືວ່າແຫຼະ ຫຼາຍວຽກຫຼາຍງານຕາມອັນໜ້າທີ່ໃຜມັນຫັ້ນແຫຼະເນາະ ກໍເລີຍແບບຜິດພາດຕະຫຼອດ ພໍ່ແມ່ພີ່ນ້ອງເອີຍເນາະ. ຄັ້ງນີ້ຄືວ່າຊິມີໂອກາດ ຫຼືວ່າໂອເຄກັບເພິ່ນແລ້ວລະ ພໍ່ແມ່ພີ່ນ້ອງເອີຍ. ວ່າທາງບ່າວຊຽງກະແຊັດຫາເພິ່ນແລ້ວເນາະ ແລ້ວກໍເພິ່ນກະໄປວຽກທາງສະຫວັນນະເຂດ ກຳລັງຈະອອກມາ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະທາງສາວນວນກະດີໃຈເນາະ ທີ່ໄດ້ເປັນສະພານບຸນຕໍ່ໃຫ້ທາງບ່າວຊຽງເພິ່ນ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນເນາະ ທາງສາວນວນກໍຕ້ອງຂໍຂອບບຸນຂອບຄຸນໄປທາງແມ່ເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້. ກໍຂໍໃຫ້ບຸນຄ້ຳນຳສູ່ແມ່ ຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສົມຄວາມປາດຖະໜາເນາະ ສຸຂະພາບຮ່າງກາຍແຂງແຮງ ແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ ເພິ່ງພາອາໄສຕະຫຼອດໄປເດີແມ່ເດີເນາະ. ສາທຸ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກະ ເອົາ ນັ່ງລໍບ່າວຊຽງເພິ່ນ ພໍ່ແມ່ພີ່ນ້ອງເອີຍ. ວ່າເພິ່ນແຊັດມາມື້ກີ້ນີ້ ເພິ່ນວ່າຮອດພະທາດອີງຮັງແລ້ວວ່າຊັ້ນເນາະ. ເອົາ ອີກບໍ່ດົນບໍ່ນານ ພໍ່ແມ່ພີ່ນ້ອງເອີຍ ລົດໃຫຍ່ເພິ່ນກະເນາະ ອາດຊິຈວດຈາດມາໄວ ພໍ່ແມ່ພີ່ນ້ອງເອີຍ. ເອົາ ອີກບໍ່ດົນບໍ່ນານເນາະ ພໍ່ແມ່ພີ່ນ້ອງເນາະ ກະມີບຸນໃຫຍ່ບ້ານທາງສາວນວນເນາະ ບ້ານໂຄກໃຫຍ່ ພໍ່ແມ່ພີ່ນ້ອງເອີຍ. ກະຖືວ່າເປັນບຸນປະເພນີ ບຸນບັ້ງໄຟເນາະ. ຖ້າຜູ້ໃດເນາະ ຢາກຮ່ວມບຸນຮ່ວມທານເນາະ ຢາກບໍລິຈາກນ້ຳໃນເນາະ ຊິເປັນທາງຜູ້ຫຼັກຜູ້ໃຫຍ່ ຫຼືວ່າ FC ທຸກໆຄົນເນາະ ຢາກບໍລິຈາກນ້ຳໃນ ແລ້ວກະຢາກຊ່ວຍທຳບຸນໂຮງທານເນາະ ກະທາງສາວນວນກະຍິນດີເປັນສະພານບຸນໃຫ້ທຸກໆທ່ານເດີເນາະ. ເອົາບຸນນຳກັນ ພໍ່ແມ່ພີ່ນ້ອງເອີຍ. ກະຖືວ່າເປັນງານໃຫຍ່ ຫຼາຍບ້ານຫຼາຍຊ່ອງເນາະ ຫຼາຍບ້ານຫຼາຍເມືອງ ທີ່ເຂົ້າມາຮ່ວມບຸນ ພໍ່ແມ່ພີ່ນ້ອງເອີຍ ທຳບຸນທຳຫຍັງຮ່ວມກັນຫັ້ນລະເນາະ. ກະເປັນມື້ບຸນ ຫຼືວ່າຈັດງານເນາະ ພີ່ນ້ອງເນາະ ເດືອນ 6 ອອກໃໝ່ 4 ຄ່ຳເນາະ ພີ່ນ້ອງເນາະ. ອີກບໍ່ດົນບໍ່ນານ ບໍ່ກີ່ມື້ ພີ່ນ້ອງເອີຍ. ຈັ່ງໃດເນາະ ພີ່ນ້ອງເນາະ ດຽວທາງສາວນວນກະຊິຣີວິວ ຫຼືວ່າອັບເດດແຖວນີ້ໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ ພີ່ນ້ອງເອີຍ. ໂດຍ ເນາະ ຕອນນີ້ກະທາງສາວນວນກະຢູ່ວົງວຽນ ພີ່ນ້ອງເອີຍ ປ້ຳນ້ຳມັນ ປຕທ ຢູ່ທາງນັ້ນເນາະ ພີ່ນ້ອງເນາະ. ນີ້ກະຄິວລົດ ຫຼືວ່າບ່ອນພັກຜ່ອນ ພີ່ນ້ອງເອີຍ. ໂອ້ ທາງສາວນວນກະຢູ່ທ່າຢູ່ນີ້ລະ ພີ່ນ້ອງເອີຍ. ນີ້ເນາະ ສະຖານທີ່ ອາຄານຈຸດພັກລົດໂດຍສານ ພີ່ນ້ອງເອີຍເນາະ. ອັນນີ້ເພິ່ນກະເພິ່ງຕິດຕັ້ງໃໝ່ເນາະ ບໍລິເວນກວ້າງຂວາງ ພີ່ນ້ອງເອີຍ. ທາງພຸ້ນກະປີ້ງໄກ່ໃຫຍ່ເນາະ ພີ່ນ້ອງເນາະ ຢູ່ທາງນັ້ນ ພີ່ນ້ອງເອີຍ. ເອົາ ຈັ່ງໃດນັ່ງລໍເພິ່ນຈັກພັກໜຶ່ງເນາະ ພີ່ນ້ອງເນາະ. ລະຫວ່າງລໍບ່າວຊຽງເນາະ ພີ່ນ້ອງເນາະ ທາງສາວນວນກະຊິຣີວິວບໍລິເວນພື້ນທີ່ທີ່ແມ່ຄ້າຊາວຂາຍເພິ່ນຂາຍເນາະ ພີ່ນ້ອງເນາະ. ປີ້ງໄກ່ໃຫຍ່ ພີ່ນ້ອງເອີຍ ນີ້ກໍຄືບ່ອນຈຸດພັກເນາະ ພັກຜ່ອນ ແລ້ວກໍລົດໂດຍສານ ລົດສານເພິ່ນຊິມາພັກຜ່ອນຢູ່ແຖວນີ້ ພີ່ນ້ອງເອີຍ. ກະບ່ອນປີ້ງໄກ່ໃຫຍ່ເນາະ ພີ່ນ້ອງເນາະ ຈຸດຂາຍປີ້ງໄກ່ ພີ່ນ້ອງເອີຍເນາະ. ຖືວ່າສະຖານທີ່ກວ້າງຂວາງ ພີ່ນ້ອງເອີຍ ກວ້າງຍາວສຸດບໍລິເວນເນາະ ພື້ນທີ່ກວ້າງ ພີ່ນ້ອງເອີຍ. ຈຸດນັ້ນກໍຄືຂາຍກັບເຂົ້າກັບນ້ຳເນາະ. ບັນຍາກາດກະມີແດດເນາະ ພີ່ນ້ອງເນາະ ແລ້ວກະມີລົມແດ່ ພີ່ນ້ອງເອີຍ ລົມເຢັນແດ່ຈັກໜ້ອຍ. ອາກາດບໍ່ຮ້ອນປານໃດມື້ນີ້ເນາະ ກໍຖືວ່າໂອເຄ ພີ່ນ້ອງເອີຍ. ອັນນີ້ກະບ່ອນເພິ່ນຈັດເຮັດນີ້ກະເນາະ ເພິ່ງຈະເສັດຈະແລ້ວ ພີ່ນ້ອງເອີຍ. ທີແລກກະແມ່ຄ້າຊາວຂາຍເພິ່ນກະຊິໄປຂາຍຢູ່ພຸ້ນເນາະ ຢູ່ຖະໜົນພຸ້ນ ພີ່ນ້ອງເອີຍ ຝັ່ງທາງນັ້ນເນາະ ເປັນທາງລົດມາພຸ້ນລະ. ແຕ່ທີນີ້ເພິ່ນກໍໂຍກຍ້າຍສະຖານທີ່ ບ່ອນຂາຍປີ້ງໄກ່ເນາະ. ຫຍັງເນາະບາດ ໄຂ່ ເອົາຊື້ຊອຍໄຂ່ກໍແລ້ວກັນ. ຈ້າ. ໄມ້ເທົ່າໃດເກາະ? ໄມ້ລະ 10 ໄມ້ລະ 10 ພັນ ທຸກຢ່າງ 10 ພັນເດີ. ເອົາຊອຍໄຂ່ໄກ່ ໄມ້ໜຶ່ງບໍ່? ແມ່ນ. ຂະເໝົາເອື້ອຍບໍ່ເອົາບໍ່? ກິນອີ່ມແລ້ວ ຊອຍເຈົ້າຊື່ ໆ. ຂອບໃຈ. ໂດຍ. ເຈົ້າຊິເມືອໃສ? ຂ້ອຍຊິເມືອບ້ານໂຄກ ຂ້ອຍມາລໍໝູ່ຢູ່ແຖວນີ້ນະ. ລໍໝູ່ ນັດກັນກັບໝູ່ ນັດຫາກັນ. ແມ່ນ. ຂາຍດີຢູ່ບໍ່? ບໍ່ໄດ້ເອື້ອຍ. ບໍ່ ຊິເວົ້າດີກໍບໍ່ດີ ວ່າບໍ່ດີກໍວ່າບໍ່ດີ ມັນສະເໝີພາບໄປ. ເອົ້າ ມັນມີແຕ່ແນວແພງ. ແມ່ນ. ຄັນນຳເສດຫຼາຍມັນກໍນານເບິດ ໃຊ້ເວລາ ຊິບູດຊິເນົ່າເນາະ. ເຮົາກໍຂາຍ ພໍໄດ້ຂະໜົມຂະຕົ້ມໃຫ້ລູກໃຫ້ເຕົ້າ. ຂອບໃຈ ຂອບໃຈ. ໂດຍ. ເອົາ ພີ່ນ້ອງເອີຍ ແມ່ຄ້າຊາວຂາຍເພິ່ນຂາຍໄຂ່ເນາະ ໄຂ່ປີ້ງ ຫຼືວ່າອັນຂະເໝົາ ຂະເໝົາ ເພິ່ນຊິເຫັນລົດເຫັນລາງແລ້ວເພິ່ນຊິແລ່ນວິ່ງໄປຫາຂາຍ ພີ່ນ້ອງເອີຍ. ກໍເລີຍຊ່ອຍເພິ່ນເນາະ ເພາະວ່າທາງສາວນວນກໍກິນເຂົ້າມາແລ້ວ ລະຫວ່າງລໍບ່າວຊຽງພຸ້ນລະເນາະ ແຕ່ຂາມາພຸ້ນລະ ພີ່ນ້ອງເອີຍ. ກິນເຂົ້າແລ້ວກໍເລີຍຂີ່ລົດມາຖ້າເພິ່ນຢູ່ນີ້ ພີ່ນ້ອງເນາະ. ຈັ່ງໃດກໍລໍບ່າວຊຽງມາ ພີ່ນ້ອງເອີຍ ພົບພໍ້ກັນເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍລໍ ລະຫວ່າງລໍບ່າວຊຽງຈັກພັກໜຶ່ງແລ້ວເນາະ ພີ່ນ້ອງເນາະ. ເພິ່ນກໍຍັງບໍ່ເຫັນເພິ່ນມາ ພີ່ນ້ອງເອີຍ. ເອົາ ລໍອີກຈັກພັກໜຶ່ງ ພີ່ນ້ອງເອີຍເນາະ ອົດໃຈລໍ ພີ່ນ້ອງເອີຍ. ເນາະ ບໍລິເວນສະຖານທີ່ເນາະ ບ່ອນລົດຈອດ ພີ່ນ້ອງເອີຍ. ໂອ້ ຜູ້ ແມ່ນບ່າວຊຽງບໍ່ນັ້ນເນາະ? ໂດຍ ກະບໍ່ດົນປານໃດບ່າວຊຽງເອີຍ. ອ້າວ ເຈົ້າມາຈັກພັກໜຶ່ງແລ້ວບໍ່? ໂດຍ ມາຄົນດຽວ. ໂອ້ ກວ່າຊິໄດ້ພົບໄດ້ພໍ້ກັນເນາະ. ໄປຫຍັງ ໄປວຽກ? ເອົາສະແໜນໄປໃຫ້ຄົນປຸກ. ໂອ້ ຕຽມຊິອອກລູກ. ຄື ມານັ່ງພີ້ກ່ອນ. ມາແຕ່ເຫິງແລ້ວບໍ່ເຈົ້າ? ກະປະມານ 11 ໂມງ. ໂອ້ ຮ້ອນແທ້ເນາະ. ກາຍວ່າຮ້ອນແລ້ວເນາະ. ບໍ່ມີພັດລົມ ບໍ່ມີຫ້ອງແອເດ້ແຖວນີ້. ເດີ ມັນຊິຂຶ້ນເໜືອມື້ນີ້ນະ. ຊິໄປຕໍ່ພຸ້ນເລີຍບາດນີ້. ໄປຕໍ່ພຸ້ນເລີຍ ມັນລົງມາຫຼາຍມື້ເດ້. ໄປເກັບງານ ເບິ່ງງານນ້ອງນ້ອຍຫັ້ນແຫຼະ. ໄປຄົນດຽວບໍ່ເຈົ້າຄູ່ມື້ນີ້? ດຽວ ຜູ້ດຽວ. ໝູ່ຢູ່ພຸ້ນນະ. ໂອ້ ເກັ່ງເນາະເຈົ້າກໍເນາະ ເກັ່ງເດ້. ກໍບໍ່ເກັ່ງ. ອ້າວ ຂ້ອຍຍອມຂ້ອຍນະ ໄປຄົນດຽວນີ້ງ່ວງນອນເດ້ ບໍ່ມີຜູ້ປະຜູ້ເວົ້ານຳ. ໄດ້ຢູ່ ເປີດເພງເປີດຫຍັງຫັ້ນແຫຼະ. ບໍ່ໄດ້ກ້ອງ ບໍ່ໄດ້ເວົ້ານຳ ບໍ່ໄດ້ຊື່ນໄປນຳ ກິນເອັມຮ້ອຍແມ່ນບໍ່? ເພາະວ່າເຮົາກໍ ມັນກໍມີແນວໃດກິນນ້ຳກິນຫຍັງໄປຫັ້ນແຫຼະ ເປີດເພງເປີດຫຍັງໄປ ພໍງ່ວງ. ຖ້າວ່າມັນບໍ່ໄຫວເຮົາກໍຈອດ ມັນຂຶ້ນຢູ່ກັບເຮົາເບິດຫັ້ນແຫຼະ. ແມ່ນໆ ກໍມີງານຫຼາຍແມ່ນບໍ່ແຖວນັ້ນ? ກໍເລື້ອຍໆຫັ້ນແຫຼະ ເພາະວ່າມັນມີແຕ່ອອກງານໄກເດ້ ຊ່ວງງານແຖວໃກ້ມັນບໍ່ຄ່ອຍມີ. ດີໃຈນຳ. ອອກໄປໄກ ໄປບໍ່ເຖິງແລ້ວຂ້ອຍ ອອກໄປຫຼາຍແຂວງແດ່. ກໍຄືວ່າແຫຼະ ຄືຂ້ອຍນັດຂ້ອຍໝາຍເຈົ້າຫັ້ນແຫຼະ. ເກັບທາງນ້ອງນ້ອຍບໍ່? ກະຊິແມ່ນບໍ່ ອັນທີ່ວ່າລາວ ແມ່ລາວຕາບອດຫັ້ນເດ້. ແມ່ຕາບອດ ອັນພໍ່ ສາມແມ່ລູກບໍ່ ເພິ່ນວ່າສາມຄົນຫັ້ນນະ. ປະຕູລາວແຂງກຸດນະແມ່ລະ. ກໍຖືວ່າອັນນັ້ນ ຂ້ອຍກໍນັດເຈົ້າຄືວ່າແຫຼະ ຕ່າງຄົນຕ່າງໄປວຽກ ມັນໂດດ ເວລາເດ້ ມັນບໍ່ໄດ້ພົບໄດ້ພໍ້ກັນ. ເວລານີ້ຍາກ. ແມ່ນໆ ທີແລກກໍທາງແມ່ເພິ່ນກໍແນະນຳຂ້ອຍລະ ໃຫ້ອຸດໜູນເຈົ້າ ອັນຊື້ເຄື່ອງຊື້ຂອງໃນຮ້ານເຈົ້າຫັ້ນແຫຼະ ວ່າຊິມອບໃຫ້ເຈົ້າ ແລ້ວບັດນີ້ທີນີ້ເຈົ້າມາວຽກແລ້ວ ກໍເລີຍວ່າມີແຕ່ ຄືເວົ້າຫັ້ນແຫຼະ ຊື້ຂ້າງໜ້າເນາະ. ແມ່ນ ກໍແລ້ວແຕ່ເຈົ້າຊິຈັດໄປ ແຕ່ອັນນີ້ເພິ່ນກໍບອກມາຢູ່ ຖ້າວ່າສ່ວນໃດມັນບໍ່ພໍນະ ບ່າວຊຽງ ກໍໃຫ້ເຈົ້າອອກກ່ອນ ແລ້ວກໍເຈົ້າບອກມາວ່າມັນຂາດເຫຼືອເທົ່ານີ້ເທົ່ານັ້ນກໍໄດ້. ເອົາຕາມງົບປະມານທີ່ເພິ່ນຝາກມາແຫຼະ ມັນຈັ່ງງ່າຍເນາະ. ເອົາຈັ່ງຊັ້ນເນາະ. ຈັ່ງເອົາ ມັນງ່າຍ ຕາມເຫດຕາມຜົນ ເອົາຕາມເງິນ ເອົາງ່າຍໆຊະ. ແມ່ນໆ ບໍ່ຕ້ອງເວົ້າວ່າມັນເລີຍ ແຕ່ເຮົາອອກໄປຊັ້ນຊິ ວ່າມັນ ແມ່ນ ເອົາຕາມເຫດຕາມງົບ ເອົາພໍດີໂລດເນາະ ມັນຈັ່ງງ່າຍ. ແມ່ນໆ ຄວາມເຈົ້າຢູ່ ເອົາແນວໃດກໍແນວຕາມສະດວກສະບາຍຫັ້ນແຫຼະ. ກໍເລີຍວ່າ ເອົ້າ ຊິນັດໝາຍບ່າວຊຽງໃຫ້ໄດ້ນະ ເພາະວ່າມື້ອື່ນເພິ່ນກໍຊິອອກນອກ ເພິ່ນວ່າ. ອໍ ວັນອາທິດເດ້ ມື້ນີ້ວັນ ແມ່ນບໍ່ວະ? ເອີຍ ບໍ່ແມ່ນເດ້ ມື້ນີ້ວັນສຸກເນາະ. ໄປໃສ? ວັນເສົາອາທິດຫະ? ໄປໃສ? ບໍ່ ທາງແມ່ເພິ່ນນະ ອາທິດໜຶ່ງເພິ່ນອອກຂ້າງນອກເທື່ອໜຶ່ງຫັ້ນນະ. ອໍ ເພິ່ນຊິຊ່ອຍນີ້ບໍ່? ແມ່ນໆໆ ກໍຄືອັນນີ້ກໍຄືເປັນເງິນຂ້ອຍອອກກ່ອນຈັ່ງຊີ້ນະ ອອກໃຫ້ເຈົ້າກ່ອນຈັ່ງຊີ້ນະ ແລ້ວເພິ່ນກໍຝາກມາຊີ້ນະ ມັນເປັນແບບນີ້ຫັ້ນນະ. ເພາະວ່າເພິ່ນກະ ກໍມາຄຸຍກັນ. ແມ່ນໆໆ ກະເຄີຍຮັບງານເພິ່ນຫຼາຍແລ້ວ ວ່າຊຽງໃຫ້ເຮົາກະເຊື່ອໃຈເພິ່ນ ເພິ່ນກະເຫັນເຄສຂອງເຈົ້າຫັ້ນແຫຼະ ແລ້ວກະເລີຍຢາກຊ່ອຍເນາະ. ຊ່ອຍກັນ ແລະທີມງານຫຼາຍຄົນຊ່ອຍກັນ. ຫ້ອງນ້ຳ ຕອນນີ້ເຮັດຫ້ອງນ້ຳໃຫ້ລາວຫັ້ນ ຈັກແມ່ນ ຫຼືວ່າຍິນວ່າຂາດປູນນີ້ແຫຼະ. ໂອ້ ຂາດປູນ ເພາະວ່າຍັງບໍ່ທັນໄດ້ຂຶ້ນໄປເດ້. ຖືວ່າເຈົ້າຂຶ້ນເທື່ອໜຶ່ງແລ້ວບໍ່ ຕັ້ງແຕ່ຂ້ອຍທັກຫານີ້? ແມ່ນ ຂຶ້ນໄປ ໂອ້ ດຽວລົງມາໃໝ່ອີກ. ກໍຄືແບບເພິ່ນມອບເງິນໃຫ້ແລ້ວ ເຈົ້າກໍຂຶ້ນເລີຍບາດນີ້. ແມ່ນ ກໍຊິອອກເດີນທາງເລີຍແຫຼະ. ເຕີ ຄືຮ້ອນແທ້ເນາະ 12 ໂມງກວ່າ ບ່າຍໂມງຍັງ ປະມານ 2 ຊົ່ວໂມງຮອດ. ປະມານ 2 ຊົ່ວໂມງກໍຮອດແລ້ວ. ຈັກຄືນບາດນີ້ຊິຢູ່ບາດນີ້? ຄິດວ່າປະມານກ່ອນບຸນໃຫຍ່ບ້ານເຮົານີ້ແຫຼະ ວັນທີ 28 29 30 ນີ້ບຸນບ້ານເດ້ ບຸນບ້ານເຮົາເນາະ. ກໍຊິວ່າ 28 ກໍຊິເດີນທາງລົງມາ. ອ່ະ ກໍບໍ່ເວົ້າຊັກຊ້າເສຍເວລາ ພີ່ນ້ອງເອີຍ ກໍຊິໄດ້ມອບເງິນໃຫ້ທາງບ່າວຊຽງເລີຍເນາະ ເປັນເງິນຈຳນວນ 2,000 ບາດ ພີ່ນ້ອງເອີຍເນາະ. ອ່ະ ບ່າວຊຽງ ອ່ະ ໂດຍ ເນາະ. ໂດຍ. ຖາມກ່ອນໄດ້ ບັດນີ້ ອັນຈຳນວນນີ້ມີຫຍັງແດ່ ໃຫ້ທາງແມ່ເພິ່ນ ຈຳນວນນີ້ບໍ ກະມີລາຍການຢູ່ ແຕ່ວ່າມັນກະອີງຕາມຄືເວົ້າຫັ້ນແຫຼະ ຢ້ານວ່າເງິນມັນ ບໍ່ ເອົາໂຕຫຼັກໆ ໂຕທີ່ວ່າສຳຄັນນັ້ນແຫຼະ ເຮົາກະ ໂອ້ ສຳຄັນມັນກະບໍ່ໄດ້ອັນນັ້ນເດ້ ບ່າວຊຽງເອີຍ ຕາມລາຍການນີ້. ຊື້ສອງ ນ້ຳແພັກໃຫຍ່ສາມແພັກ ຊື້ສອງ ໄຂ່ໜຶ່ງ ປາກະປ໋ອງໜຶ່ງ ເຂົ້າຖົງເນາະ ເຂົ້າຖົງສອງ ຖັງໜຶ່ງອັນ ໂອ້ ຍົກອອກ ອີງຕາມ ແຕ່ວ່າມັນບໍ່ທົ່ວບໍ່ເຖິງ ຫຼືວ່າມັນບໍ່ພໍ ກະເອົາສ່ຳງົບເຮົາມີກະໄດ້. ເອົາເງິນໃຫ້ນ້ອງເພິ່ນອີກ. ໂດຍ. 300,000 ແລ້ວເນາະ. ໂດຍ ໂດຍ. ເບິ່ງເອົາແຫຼະ ຄັນກະຊິຈັດແຈງເບິ່ງເງິນໃນວົງເງິນໂຕນີ້ແຫຼະ. ໂດຍ ໂດຍ. ແລ້ວກະຖັງກະເອົາໂຕໃຫຍ່ມັນກະແພງ 700,000 ເອົາທຳມະດາກະໄດ້ ທຳມະດາພໍດີໃສ່ນ້ຳໄວ້ນະ ໃສ່ ປະມານ 200,000 ປາຍນີ້ແຫຼະເນາະ. ໂດຍ ໂດຍ. ພໍດີເພິ່ນເປີດນ້ຳໃສ່ໃນຫ້ອງນ້ຳ ພໍດີໄດ້ສະຫຼອງນ້ຳໃໝ່ແລ້ວເລີຍ. ໂອ້ ໄດ້ນ້ຳສ້າງໃໝ່ແລ້ວ. ດີໄດ້ຈອກໄປໃນຊື້ເພິ່ນໄປເລີຍ. ໂດຍ. ເພາະຢູ່ແຖວເຊໂປນນັ້ນມັນບໍ່ຄ່ອຍມີ. ມີກໍມັນແພງນະ ມັນເຄິ່ງທົບເຄິ່ງ. ເຄິ່ງທົບເຄິ່ງ. ຊື້ຢູ່ພີ້ກໍ 200,000 ຢູ່ພຸ້ນກໍສີ່ແລ້ວໄດ໋. ໂອ້ ຖືວ່າລາຄາມັນສູງເນາະ. ເພາະວ່າເພິ່ນເອົາຕົວນີ້ຂຶ້ນໄປຕໍ່ພຸ້ນເດ້. ແມ່ນໆໆ. ແພງ ຄັນເຮົາຊື້ແຕ່ພີ້ຂຶ້ນໄປກໍໄດ້ຢູ່. ບໍ່ໄດ້ກໍຈຸດໃນເມືອງ ໄດ້ໄປຂາຍບ້ານນອກເນາະ. ແມ່ນ ກໍໄດ້ແພງແດ່. ໂດຍ ບິນໂຕນີ້ຂໍເດີ ຂໍເກັບໄວ້. ໂດຍ ໂດຍ ເອົາໄປເລີຍ ບ່າວຊຽງ. ນັ້ນແຫຼະ ຂ້ອຍຢ້ານລືມແລ້ວ ຂ້ອຍຈົດໄວ້ໃຫ້ເຈົ້າ. ເອົາ ເກັບໄວ້ນີ້ແຫຼະ. ຂ້ອຍຢ້ານລືມນະ. ຖືວ່າມີຫຍັງ ມີຫຍັງວ່າແລ້ວເນາະ. ໂດຍ ເປັນທາງແມ່ເພິ່ນກໍບໍ່ອອກຊື່ອອກສຽງເດີ ບ່າວຊຽງເນາະ. ແຕ່ວ່າເພິ່ນກໍຕິດຕາມຜົນງານເນາະ. ໂດຍ. ເນາະ ມີແຕ່ວ່ານັ້ນແຫຼະ ຊິໄດ້ນຳເງິນຈຳນວນນີ້ໄປຈັດລາຍການທີ່ທາງແມ່ເພິ່ນຊີ້ແຈງມາເນາະ. ກໍຝາກທາງແມ່ຕິດຕາມໃນຊ່ອງ ຜ່ານຂອງທາງຊ່ອງບ່າວຊຽງເດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ຫຼາຍໆເນາະ ພ້ອມຄອບຄົວເນາະ. ເງິນຈຳນວນນີ້ເນາະ ຂໍໃຫ້ເປັນກຸສົນກັບຄືນໄປຫາແມ່ເນາະ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາ ທັງຜູ້ໃຫ້ ແລະກໍທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳເດີເນາະ. ສາທຸເນາະ ທັງສາວນວນນຳເນາະ. ໂດຍ ໂດຍ ເອົາ ຂໍໃຫ້ຍອດວິວປັງໆ ໂຊກໝານ. ຊ່ວງນີ້ກໍຫຼໍ່ໆລອຍໆແດ່. ບໍ່ ໄປຕາມ ເພິ່ນຮ້ອງວ່າຫຍັງເກາະ ໄປຕາມໂລກ ຕາມມໍລະສຸມ. ໂອ້ຍ ຂ້ອຍເຮັງກະເຕັກວ່າຊຽງເອີຍ. ມໍລະສຸມ ເພາະວ່າມີແຕ່ແນວເນາະ. ແມ່ນ ໆ ໂລກເຮົາກັບບ້ານເມືອງກໍມີແຕ່ແນວ ມີແຕ່ແນວ. ອີງຕາມຖານະການຂອງມັນ ຊິໄປທາງໃດກໍເອົາ ຮັບໄດ້ ເຮົາກໍໄດ້ ໜ້າທີ່ຂອງເຮົາ ໄດ້ບໍ່ໄດ້ກໍຕ້ອງໄປ ຕ້ອງສູ້ ຄືວ່າແຫຼະ. ໂດຍ ເນາະ ຂີ່ໄປພວມແຫຼະເລີຍ ກະໄຄຢູ່ດອກ ມັນລົດໃຫຍ່. ຖ້າຢູ່ບ້ານສະໜາມໄຊ ຕາມໄປນຳຫຼັງ. ໂອ້ ຖ້າຈະຢູ່ຫັ້ນ ໄປນຳກັນ ຕາມຫຼັງກັນໄປຫັ້ນແຫຼະ. ໂດຍ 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 ເອົາ ຈັ່ງໃດຂ້ອຍກະມອບເງິນມອບຄຳໃຫ້ເຈົ້າແລ້ວ ກະຊິໄດ້ກັບປະຄືກັນແລ້ວ ຂ້ອຍກະເດີ ເຈົ້າຊິໄດ້ເດີນທາງ. ໂດຍ ເດີນທາງປອດໄພຄືກັນເນາະ. ໂດຍ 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 ເດີນທາງປອດໄພເຊັ່ນກັນຫັ້ນລະ ເພື່ອໄປຮອດເນາະ. ເນາະ ສະບາຍດີເດີ. ໂດຍ ໂດຍ ໂອເຄ ພີ່ນ້ອງເອີຍ ກະຄືທາງບ່າວຊຽງເພິ່ນກະມາເນາະ ແຕ່ວ່າເພິ່ນຕ່າງຄົນຕ່າງລໍບໍ່ຈັກ ພີ່ນ້ອງເອີຍ ພໍ່ເພິ່ນພໍດີກຳລັງອອກມາແຕ່ຫ້ອງນ້ຳພຸ້ນລະເນາະ. ກະໄດ້ມອບເງິນໃຫ້ເພິ່ນເນາະ 2,000 ບາດ ພີ່ນ້ອງເອີຍ. ກະເປັນເງິນທາງແມ່ຫັ້ນລະເນາະ ເພິ່ນກະໃຫ້ທາງສາວນວນເປັນສະພານບຸນໃຫ້ ກໍຂໍໃຫ້ບຸນຄ້ຳນຳສູ່ເພິ່ນເນາະ ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ພີ່ນ້ອງເອີຍ. ມີແຕ່ສິ່ງດີໆເຂົ້າມາຫາເພິ່ນເດີເນາະ ສຸຂະພາບຮ່າງກາຍແຂງແຮງ ແຂງແຮງ. ຈັ່ງໃດຄລິບນີ້ກໍຄືວ່າແຫຼະ ພີ່ນ້ອງເອີຍ ກະທາງສາວນວນກໍຊິໄດ້ຂໍຈົບຄລິບ ຫຼືວ່າກັບເມືອບ້ານມື້ນີ້ ພີ່ນ້ອງເອີຍ ບໍ່ໄດ້ໄປທາງໃດເນາະ ຖືວ່າມານັດໝາຍທາງບ່າວຊຽງເອົາເງິນມອບເພິ່ນ ແລ້ວກໍຊິໄດ້ເມືອ ພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເດີ FC ເບິດສຸຂຸສຸຄົນ ຢ່າລືມກົດໄລກົດແຊ ແລະກໍກົດຕິດຕາມໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງເອີຍ ພໍມີກຳລັງໃຈສູ້ຕໍ່ເນາະ. ສຳລັບຄລິບນີ້ໄປແລ້ວ ຂໍກ່າວຄຳວ່າສະບາຍດີ.